ດຸເດືອດກັນສຸດໆ ທຸກຄົນ ດຸເດືອດກັນຫຼາຍຕອນນີ້. ບອກເລີຍວ່າກະແສນະ ສົງຄາມທາງໂຊຊຽວຂອງຄຸນປອນ ຈັກກິດ ແລ້ວກໍຄຸນຊອງດູຮີ ໃນຕອນນີ້ ບອກເລີຍວ່າຢູ່ທີ່ເມືອງລາວ ກະແສກໍບໍ່ໄດ້ແພ້ກັນ. ຄົນລາວທີ່ວ່າເປັນ FC ຂອງທັງສອງຄົນ ໄດ້ຕິດຕາມເລື່ອງນີ້ມາຫຼາຍວັນກັນແລ້ວນະທຸກຄົນ ແລະ ທີ່ບ່າວພິມໄດ້ເຫັນຕັ້ງແຕ່ຊ່ວງທີ່ມີດຣາມາກັນໃໝ່ໆນະ ກໍຄິດວ່າມັນຈະຈົບໄປແບບສວຍໆງາມໆຢູ່ແລ້ວທຸກຄົນ ແຕ່ປາກົດວ່າມັນບໍ່ໄດ້ຈົບນະທຸກຄົນ. ເຊິ່ງວ່າເລື່ອງນີ້ກໍເກີດມານີ້ກໍຫຼາຍວັນແລ້ວ ຕ່າງຄົນກໍຕ່າງໂພສໂຕ້ຕອບກັນໄປມານະ ທາງສື່ຂອງໂຊຊຽວທຸກຄົນ ແລ້ວເຮັດໃຫ້ກະແສມັນຍືດເຍື້ອຍາວນານ ບໍ່ຈົບບໍ່ສິ້ນ ບໍ່ຈົບບໍ່ສິ້ນຈິງໆ. ລ່າສຸດກໍມີການເຖິງຂັ້ນໄປທ້າກັນອອກໂຫນກະແສຂອງພີ່ໜຸ່ມກັນໄຊ ແລະ ຕອນນີ້ກໍບອກເລີຍວ່າ ຍັງລຸ້ນກັນຢູ່ວ່າຈະໄປວັນໃດ ຈະໄປເວລາໃດວັນໃດ. ເຮົາມາລໍລຸ້ນນຳກັນວ່າທັງສອງເວລາໄປປະເຊີນໜ້າກັນຢູ່ທີ່ລາຍການຂອງພີ່ໜຸ່ມ ແລ້ວມັນຈະເກີດອະໄລຂຶ້ນ. ຢາກຈະບອກໃຫ້ທຸກຄົນໄດ້ຮູ້ວ່າ ທີ່ບ່າວພິມອອກມາໄດ້ເຮັດຄລິບນີ້ນະທຸກຄົນ ກໍຄືວ່າ ກະແສຫຍັງກໍຕາມແຕ່ທີ່ເກີດຂຶ້ນຢູ່ທີ່ເມືອງໄທນະ ຄົນລາວສ່ວນໃຫຍ່ເລີຍແຫຼະ ສ່ວນຫຼາຍມະຫາສານເລີຍແຫຼະ ທີ່ວ່າຮັບຮູ້ໝົດ ຮັບຮູ້ ເພາະວ່າແຕ່ລະຄົນກໍໄດ້ຕິດຕາມສື່ໂຊຊຽວຂອງເມືອງໄທເຍອະມາກ ແລ້ວກໍເປັນ FC ຄົນດັງຢູ່ທີ່ເມືອງໄທ ອິນຟົງອິນຟູ ເຍອະແຍະມາກມາຍທຸກຄົນ. ອັນນີ້ຄືສິ່ງທີ່ຄົນລາວເຂົາໄດ້ຮັບຮູ້ ແລະ ພໍໄອດອລຂອງຕົວເອງມີບັນຫາອະໄລ ມີຂ່າວເລື່ອງອະໄລ ເຂົາບໍ່ລໍຊ້າແນ່ນອນ ເຂົາຕິດຕາມທຸກວັນ ທຸກເວລານະ. ອັນນີ້ສະເພາະຄົນລາວທຸກຄົນ ເພາະວ່າພາສາມັນກໍຟັງກັນຮູ້ອອກ ອອກໝົດ ຟັງອອກໝົດ. ພໍຄືຕົວຢ່າງ ຕອນນີ້ກໍເລື່ອງຂອງ ເຂົາຮຽກວ່າພີ່ປອນຊະເນາະ ເພາະວ່າເພິ່ນກໍອາດຈະໃຫຍ່ກວ່າບ່າວພິມແລ້ວ ພີ່ປອນກັບພີ່ຊອງດູຮີ ຫຼືວ່າຮຽກພີ່ຊອງກໍຊະ ດຽວກົວວ່າສຽງມັນຈະພ້ຽນໄປ. ພີ່ປອນກັບພີ່ຊອງນະ ຕອນນີ້ກໍມີຫຼາຍຝ່າຍອອກມາສະແດງຄວາມຄິດເຫັນແບບແຕກຕ່າງກັນໄປນະ. ຫຼາຍຝ່າຍກໍອາດຈະມາຈາກຫຼາຍພວກ ສອງຄົນຫັ້ນແຫຼະ ແຕ່ວ່າເຂົາແຍກອອກເປັນ ເໝືອນກັບວ່າເປັນພວກໃຜພວກມັນຫັ້ນນະ ຈະມີການໂຕ້ຕອບກັນໄປມາ. ແຕ່ປະເດັນກໍຢູ່ທີ່ຄຸນປອນແລ້ວກໍພີ່ຊອງນະທຸກຄົນ. ແລະ ຕອນນີ້ກໍຫຼັງຈາກທີ່ປະທະຄາລົມກັນມາຫຼາຍວັນນະ ມື້ນີ້ກໍຄ່ອນຂ້າງທີ່ຈະມີບຸກຄົນທີສາມ ທີສີ່ ທີຫ້າ ເລີ່ມອອກມາແລ້ວນະ. ຕໍ່ມານັ້ນກໍຄືອາດຈະແມ່ນພີ່ອໍ ຄົນກຸງເທບນັ້ນນະ ເພິ່ນກໍເປັນຄົນດັງ ເປັນອິນຟູດັງຢູ່ແລ້ວ. ຕອນນີ້ກໍບໍ່ຮູ້ວ່າເພິ່ນມາຮັບໄມ້ຕໍ່ຈາກພີ່ປອນຫຼືບໍ່ ຕາມທີ່ວ່າໄປຕິດຕາມນະ ເພາະວ່າພີ່ອໍເພິ່ນກໍຈັດໜັກເລີຍນະ ໂພສດ່າຄຸນຊອງ ພີ່ຊອງກັບໄປກັບມາ. ອັນນີ້ບ່າວພິມເວົ້າແບບໃນນາມຄວາມຄິດທີ່ບ່າວພິມຕິດຕາມເລື່ອງນີ້ມັນມາຫຼາຍວັນນະທຸກຄົນ ຕັ້ງແຕ່ມື້ເກີດເຫດເລີຍ ມື້ທີ່ມີການໄປຮັບເອົາເຫດອຸບັດຕິເຫດທີ່ວ່າມີລົດຊົງລົດຊົນພະຫັ້ນນະ ຕັ້ງແຕ່ຕອນນັ້ນເລີຍ ເພາະວ່າຄົນລາວຮູ້ໝົດນະທຸກຄົນ ເລື່ອງຄລິບ ເລື່ອງອະໄລທຳໄມທີ່ວ່າເປັນຂ່າວໂດ່ງດັງຢູ່ທີ່ປະເທດໄທ. ກໍຄືວ່າຫຼັງຈາກນັ້ນກໍມີການເລີ່ມໂພສແຊະກັນໄປມາ ໂພສແຊະກັນໄປມາ ແຕ່ກົກປາຍສາເຫດກໍຍັງຈັບໃຈຄວາມກັນບໍ່ໄດ້ ຖືວ່າເຫດຫຼັກໆມັນເກີດຈາກອະໄລ. ຕອນນີ້ຄຸນປອນເຂົາກໍອອກມາສຳພາດລ່າສຸດ ເຂົາກໍວ່າຍັງງົງໆຢູ່ ບໍ່ຮູ້ວ່າຖືກແຊະເລື່ອງອະໄລ. ພໍຖາມເລື່ອງນີ້ກໍບ່າຍບ່ຽງໄປເລື່ອງນັ້ນ ພໍຖາມເລື່ອງນັ້ນກໍບ່າຍບ່ຽງກັບໄປເລື່ອງໃໝ່. ອັນນີ້ຕາມທີ່ຄຸນປອນເຂົາອອກມາສຳພາດນະທຸກຄົນ. ແລ້ວມີການທ້າກັນໄປອອກໂຫນກະແສນະ ພີ່ໜຸ່ມກໍຮັບໄມ້ຕໍ່ ໃຫ້ທີມງານຕິດຕໍ່ມາ ຄຸນປອນຮັບປາກແລ້ວວ່າຈະໄປ ແຕ່ປາກົດວ່າພີ່ຊອງບໍ່ໄປນະທຸກຄົນ ລອບແລກບໍ່ໄປ ກໍຄືຍອມປະຕິເສດ ຂໍປະຕິເສດ ແລ້ວກໍອອກມາໂພສຂໍໂທດພີ່ປອນ ແປັບດຽວເປັນເລື່ອງໃໝ່ອີກແລ້ວ ຕາມທີ່ຕິດຕາມມານະທຸກຄົນ ໃນຊ່ອງທາງຂອງທັງສອງຄົນນີ້ແຫຼະ. ແລ້ວກະຕອນນີ້ກະຖ້າຈະເວົ້າເຖິງເລື່ອງຄົນລາວທີ່ວ່າຕິດຕາມຢູ່ທີ່ເມືອງລາວນະທຸກຄົນ ໂດຍສະເພາະກະແມ່ນ ໜ້າຈະແມ່ນ FC ຂອງພີ່ປອນນີ້ຄ່ອນຂ້າງຈະຫຼາຍເລີຍ ເພາະວ່າພີ່ປອນເຂົ້າມາໄດ້ FC ເຍອະ ເຍອະມາກໆເລີຍ ຕອນຊ່ວງທີ່ວ່າເຂົ້າມາຊ່ວຍຄົນລາວຕິດຖ້ຳຫຍັງປະມານນີ້ນະ. ແລ້ວກໍມີຄົນລາວຕິດຕາມຫຼາຍແສນ ເປັນລ້ານຄົນເລີຍແຫຼະນະ ໜ້າຈະຮອດຢູ່ ເພາະວ່າເຂົາມາຊ່ວຍຢູ່ທີ່ເມືອງລາວ ຊ່ວງຄົນຕິດຖ້ຳກໍປະມານ 16 ວັນນະ ກາຍເຄິ່ງເດືອນໜຶ່ງມື້ນະ ແລ້ວເຂົາກໍຈະໄດ້ FC ທີ່ວ່າຄອຍຕິດຕາມຂ່າວຢູ່ຕະຫຼອດເວລາ. ອັນນີ້ຄືສິ່ງທີ່ວ່າເກີດຂຶ້ນກັບໂຊຊຽວເມືອງລາວທຸກຄົນ. ແລ້ວສ່ວນພີ່ຊອງນະ ພີ່ຊອງເພິ່ນກໍມີ FC ເມືອງລາວເຍອະພໍສົມຄວນ ເພາະວ່າຫຼັກໆກໍຈະເປັນເລື່ອງຂອງຄວາມຕະຫຼົກເຮຮາທີ່ວ່າມີຄົນລາວຕິດຕາມ ແລ້ວກະຄຸນປອນກໍອາດຈະແມ່ນ FC ທີ່ວ່າຕິດຕາມເລື່ອງການທຳງານເປັນສ່ວນໃຫຍ່ ທີ່ເຄີຍມາຊ່ວຍອັນນະ ຄົນຕິດຖ້ຳຢູ່ລາວຫັ້ນແຫຼະທຸກຄົນ. ແຕ່ເລື່ອງນີ້ນະທຸກຄົນ ບ່າວພິມກໍບໍ່ຮູ້ວ່າມັນຈະຈົບຍັງໄງດອກນະ ແຕ່ພໍດູແລ້ວກະແສມັນຄ່ອນຂ້າງທີ່ຈະແບບແຮງມາກທຸກຄົນ ເພາະຕອນນີ້ມັນກໍເລີ່ມບານປາຍໄປຫຼາຍກຸ່ມຫຼາຍຝ່າຍແລ້ວ ມີຫຼາຍຄົນອອກມາຕອບໂຕ້ກັນ ນອກຈາກທັງສອງແລ້ວ ແລ້ວກໍມີອິນຟົງອິນຟູຢູ່ທີ່ເມືອງໄທຫຼາຍທ່ານເລີຍທີ່ກໍພະຍາຍາມອອກມາ ບາງຄົນກໍບອກໃຫ້ອອກມາໃຫ້ມັນຈົບນະ ໃຫ້ມັນແບບແນະນຳໃນຖານະແບບເປັນລຸ້ນພີ່ບໍ ອະໄລທຳໄມທຸກຄົນ ໃຫ້ທັງສອງນີ້ຈົບກັນໂດຍດີ ຄຸຍກັນ. ບາງຄົນກໍບອກວ່າທຳໄມແບບໄມ່ໂທຄຸຍກັນ ທຳໄມຕ້ອງໂພສນະ. ອັນນີ້ກໍບ່າວພິມກໍບໍ່ຮູ້ສາເຫດນະ ວ່າເປັນຫຍັງແບບດ່າກັນເຍອະມາກນະ ໃນຊ່ວງ 3-4 ວັນ 2-3 ວັນທີ່ຜ່ານມານີ້ນະ ກໍຖືວ່າໂພສທຸກໆຊົ່ວໂມງ ຊົ່ວໂມງ ຊົ່ວໂມງເລີຍແຫຼະທຸກຄົນນະ ເກືອບວ່າໂພສທຸກໆ 30 ນາທີ. ແຕ່ຍັງໄງກໍຕາມແຕ່ນະ ກໍຄືແບບ ຖ້າຈະໃຫ້ຈົບກໍຄົງຈະຕ້ອງຈົບມີຄົນກາງແນ່ນອນ ຕາມທີ່ບ່າວພິມດູ ເພາະວ່າຖ້າບໍ່ມີຄົນກາງກໍເຂົາອາດຈະຖຽງກັນກັບໄປກັບມາແບບນີ້ ບໍ່ຈົບບໍ່ສິ້ນ. ແລ້ວເຊິ່ງວ່າສິ່ງທີ່ເກີດຂຶ້ນຕອນນີ້ທຸກຄົນ ຫຼາຍຄົນກໍເອົາໃຈຊ່ວຍເຊຍ ງ່າຍໆກໍຄື FC ຂອງທັງສອງນັ້ນແຫຼະ. ບາງຄົນກໍມີການແບບຄອມເມັນພູດໃຫ້ກັນເຍອະມາກນະ ຢູ່ທີ່ຄອມເມັນ ຄົນລາວຕອນນີ້ກໍບໍ່ນ້ອຍໜ້າເລີຍນະ ເຂົາກໍລຸ້ນຊ່ວຍກັນ ລຸ້ນດ້ວຍວ່າໃຜຈະເປັນຝ່າຍຊະນະ. ຄັນຖ້າວ່າຖຽງກັນໄປແບບນີ້ມັນກໍຄົງຈະຍາວ. ຍັງໄງກໍຂໍໃຫ້ຈົບກັນລົງໂດຍດີ ໃນຖານະທີ່ບ່າວພິມກໍເປັນ FC ສ່ວນ FC ກໍເປັນ FC ຂອງທັງສອງເລີຍນີ້ແຫຼະ ເພາະວ່າບ່າວພິມກໍຊອບພີ່ປອນນະ ໃນເລື່ອງຂອງການຊ່ວຍເຫຼືອ ແລ້ວກະມູນນິທິຂອງເຂົາ. ສ່ວນພີ່ຊອງກະບ່າວພິມກະຕິດຕາມ ແຕ່ກະຕິດຕາມໃນເລື່ອງຂອງຄວາມຕະຫຼົກນະ ກະນານໆທີໄດ້ດູຄລິບ. ຈັ່ງໃດກະໃນນາມທີ່ບ່າວພິມນະ ເປັນຄົນລາວທີ່ວ່າເປັນ FC ຂອງທັງສອງນີ້ແຫຼະ ຢາກຈະໃຫ້ແບບຄຸຍກັນແບບຍັງໄງອະ ມີຄົນກາງນັ້ນແຫຼະທຸກຄົນ ມັນຈຶ່ງຈະຈົບສວຍທີ່ສຸດ. ເຖິງວ່າມັນຈະຍືດເຍື້ອຍາວນານມາຫຼາຍວັນແລ້ວ ຕໍ່ໄປນີ້ກະຄົງຈະຫາທາງອອກໄດ້ ເພາະວ່າຫຼາຍຄົນກະເປັນຫ່ວງ ບາງຄົນກະຄິດວ່າ ບໍ່ແມ່ນຄິດແຫຼະ ຄືໂພສຫຼາຍໂພສ ບາງໂພສກະມີການໂພສແບບເໝືອນກັບວ່າ ຄ່ອນຂ້າງຈະແບບຂົ່ມຂູ່ກັນຫຍັງປະມານນີ້ນະ. ຖ້າມາຈັງຫວັດຂອງຜົມ ດຽວຈະຕ້ອນຮັບອະໄລທຳໄມ ຫຍັງປະມານນີ້ແຫຼະ ຕາມທີ່ວ່າພິມຈັບໃຈຄວາມໄດ້. ແຕ່ບໍ່ຮູ້ວ່າຈະຕ້ອນຮັບຍັງໄງອະໄລ ອາດຈະເປັນການຕ້ອນຮັບເຂົ້າປາອາຫານ ເຮັດອາຫານແຊບໆ ຄົວອາຫານແຊບໆໃຫ້ກິນກໍບໍ່ຮູ້ ຫຼືວ່າຈະຕ້ອນຮັບຍັງໄງກໍລໍຖ້າຕິດຕາມນະ ຖ້າວ່າໄດ້ໄປຈິງ. ເຊິ່ງວ່າຄັນຖ້າວ່າຈະໃຫ້ເກີດຂຶ້ນແນວແບບບໍ່ດີ ກໍບ່າວພິມວ່າມັນບໍ່ໜ້າຈະມີຫຍັງເກີດຂຶ້ນດອກ ພຽງແຄ່ເປັນອາລົມໃນການປະທະກັນຢູ່ໃນສື່ຂອງສັງຄົມອອນລາຍຊື່ໆ ແຄ່ນັ້ນນະທຸກຄົນ. ລໍຖ້າຕິດຕາມຕໍ່ໄປທຸກຄົນວ່າເລື່ອງນີ້ຈະເປັນຍັງໄງນະ ເຖິງວ່າເປັນກະແສກຳລັງໂດ່ງດັງມາກຢູ່ທີ່ເມືອງໄທ ແລ້ວກໍຢູ່ທີ່ເມືອງລາວ ຄົນລາວກໍຕິດຕາມຫຼາຍ ເມືອງໄທກໍຍິ່ງຕິດຕາມເຍອະນະ. ຍັງໄງກໍຂໍເອົາໃຈຊ່ວຍນະ ສອງຄົນນີ້ກໍເປັນມູນນິທິເໝືອນກັນ ຂໍໃຫ້ແບບ ອັນນີ້ບ່າວພິມເວົ້າໃນຄວາມຮູ້ສຶກຂອງບ່າວພິມນະ ຂໍໃຫ້ແບບຊ່ວຍເຫຼືອເຊິ່ງກັນແລະກັນ ເພື່ອນມະນຸດດ້ວຍກັນ ແລ້ວກໍເປັນສະມາຄົມທີ່ແບບຊ່ວຍເຫຼືອສັງຄົມແບບນີ້ໄປຕະຫຼອດນະ. ຂໍໃຫ້ທັງສອງແບບຍຸຕິໂດຍເລັວທີ່ສຸດ. ອັນນີ້ບ່າວພິມຂໍພູດໃນນາມສ່ວນຕົວຂອງບ່າວພິມນະ ເພາະວ່າເຮົາກໍເປັນຫ່ວງ ເຮົາກໍຮັກທັງສອງຄົນນັ້ນແຫຼະ. ຖ້າວ່າຈະພູດໄປ ກໍເໝືອນວ່າເຮົາກໍເປັນ FC ຢູ່ແລ້ວນະທຸກຄົນ. ຂອບຄຸນຫຼາຍໆທຸກຄົນ ລໍຖ້າວ່າຈະມີຫຍັງເກີດຂຶ້ນຕໍ່ຈາກນີ້ໄປ ເພາະວ່າມີບຸກຄົນທີສາມເຂົ້າມາແລ້ວ ທີສີ່ເຂົ້າມາແລ້ວ ທີຫ້າເຂົ້າມາແລ້ວ ມັນຈະຍາວຫຼືມັນຈະຈົບນະທຸກຄົນ. ຝາກກົດຕິດຕາມ ລໍຖ້າໄວ້ ດຽວບ່າວພິມຈະທຳຄລິບໃຫ້ດູຕໍ່ນະທຸກຄົນ. ຂອບຄຸນຫຼາຍໆ.